ພີ່ນ້ອງ ພີ່ນ້ອງ ມາເບິ່ງພໍ່ໃຫຍ່ທອງດຳຊິໃສ່ອຽນເດີ ບາດນີ້ເດີ. ນີ້ໆໆ ເຫັນບໍ່ ບັ້ງອຽນ ນີ້ ວິທີໃສ່ອຽນພໍ່ໃຫຍ່ທອງດຳ ຫາໄກ່ນ້ອຍ ມັນຕາຍແລ້ວ ມັນເນົ່າແລ້ວໃສ່ນີ້ເນາະ. ພໍ່ໃຫຍ່ຊິໄປໃສ່ຢູ່ໜອງ ແຕ່ວ່າຊິຖືກບໍ່ ຫຼືບໍ່ຖືກກໍຍັງບໍ່ຮູ້. ນີ້ ນີ້ ໜຶ່ງອັນ ພໍ່ໃຫຍ່ໄດ້ໄກ່ນ້ອຍສາມໂຕ ມັນຕາຍ ແລ້ວພໍ່ໃຫຍ່ຊິໄປໃສ່ເອົາອຽນບາດນີ້. ນີ້ເດີ ນີ້ ໂຕທີສອງນີ້ ນີ້ ມາລຸ້ນນຳພໍ່ໃຫຍ່ທອງດຳເບິ່ງວ່າມັນຊິໄດ້ບໍ່ ຫຼືບໍ່. ມື້ອື່ນເຊົ້າພຸ້ນແຫຼະ ພໍ່ໃຫຍ່ທອງດຳຊິຢາມ. ນີ້ ຍັດໄກ່ນ້ອຍລົງໄປນີ້ ມັນເນົ່າເດ້. ສອງບັ້ງ ນີ້ບັ້ງທີສາມນີ້. ມາລຸ້ນນຳພໍ່ໃຫຍ່ທອງດຳເບິ່ງວ່າມັນຊິໄດ້ບໍ່ ຫຼືວ່າຊິໄດ້ຜົນບໍ່. ເຂົາບອກນະ ພໍ່ໃຫຍ່ກໍບໍ່ເຄີຍເຮັດດອກ. ເຂົາວ່າໄກ່ນ້ອຍມັນຕາຍ ມັນເນົ່າ ມັນອັນນັ້ນແຫຼະ ເອົາໄປໃສ່ບັ້ງລັນ ບັ້ງໃສ່ອຽນ ມັນຖືກດີ ເຂົາວ່າເດ້. ນີ້ ສາມບັ້ງ ພໍ່ໃຫຍ່ຊິໃສ່ເດີ ນີ້ເດີ ຊິລອງໃສ່ໜອງ ລໍເບິ່ງວ່າມື້ອື່ນເຊົ້າມັນຊິໄດ້ບໍ່ ຫຼືບໍ່.